ເອົາລະເນາະ ມື້ນີ້ເຮົາກໍຊິໄປຂຶ້ນໝາກໄຟເນາະ ຢູ່ດົງຢູ່ປ່າ ຢູ່ສວນມັນ. ມັນຫາກະໃຫຍ່ຊ່ຳນີ້. ໄປກັບເມຍສອງຄົນ. ເອົາກະຕ່ານ້ອຍໄປໃສ່ ສັ້ນ. ເອົາເບິດ ຍັງຫຼາຍໆ. ຈັກ ຕົກນີ້ນຳ ເຕັມແມ່ນບໍ່ ແມ່ນ ແມ່ນ ບໍ່ແມ່ນ ບໍ່ແມ່ນ ແມ່ນຫຼືບໍ່ແມ່ນ? ມັນຢາກນານຊະ. ແມ່ນແລ້ວ ກົກນັ້ນມັນບໍ່ເປັນ ໃບມັນກໍຄືດຽວ. ເບິດແລ້ວເຫຼື ເບິດເລີຍ ເອົາຂຶ້ນເອົາ. ຍັງບໍ່ຫຼາຍ. ເປັນຢູ່ດອກ ຕານ້ອຍ ຊວນເອົາມື້ວານນີ້ມັນບໍ່ເອົາຄື. ໂອ້ ມັນບໍ່ເຫັນຊ້ຳ ຢູ່ສູງເນາະ. ກົກໃນຫົນທາງຄົນກໍມາເອົາແລ້ວເຮີ້ຍ. ຍັງບໍ່ຫຼາຍ ເຂົາກິນກ່ອນສຸກ. ຊິຂຶ້ນ ເຕີບໄດ໋. ຊ່ຳລິງ. ຕອນນີ້ກໍຂຶ້ນຮອດກົກເປັນທີ່ຮຽບຮ້ອຍວ່າຊັ້ນ. ກົກດຽວເດ້ ສູງ. ອາກາດກໍຊິມືດໆ ຄຶ້ມໆ ເນາະ ມື້ນີ້ເນາະ. ອາກາດຄືຝົນຊິຕົກນຳ ແມ່ນເຕີບເດ້. ໄປບໍ່ຫຼາຍ ຍັງໜ້ອຍ ຍັງສຸກຄັກເນາະ ມັນຊິເບິດລະ. ດຽວຊິເອົາໄດ້ໃຫ້ມັນເບິດ. ນີ້ ໂອ້ ບົດຄັນບໍ່ໄດ້ ເກັບເອົາເດີ. ເອົາ ເອົາ ຕົງໆ ຄັບ ນີ້ ກັບຕົງ ຕົງຄ່ອຍ ໄດ້ກິນ ບົດກໍພໍບົດເນາະ. ທາງນັ້ນ ຂໍເວລາປິດເອົາກ່ອນ. ແຊບເວີຍ ຫວານຢູ່ບໍ່? ຊີມເບິ່ງ ພໍກິນເນາະ. ໜ່ວຍໃສໆ. ເກັບເອົາ ມັນດຽວ ບໍ່ຄັນເນາະ ເອີ ຍ່າງລົງມາ ຍ່າງລົງມາ ເກັບ ເບິດລະ ໃສ່ບໍ່ເບິ່ງກົກນີ້ ເປັນຈັ່ງ ເກັບໃຫ້ມັນເບິດ. ມເອົາ ມັນເນົ່າເນາະ. ໄປເບິ່ງກົກນ້ອຍກ່ອນ ໃຫ້ມັນສຸກ. ໄປ ທາງໃດເພິ່ນລືມເນາະ ໄດ້ຍັງ ອັນນີ້ ເພິ່ນເຫັນເຂົາກິນເອົາເນາະ. ເຫັນຢູ່ໃສ? ເພິ່ນເຫັນເຂົາເອົາ ເອົາມັນກົກມັນບໍ່ຢາກຫວານ. ໄປ ຍັງ ນະ ກົກມັນ ໄປທາງໃດ ທາງນີ້ລັດເລີຍ. ສຸກເທື່ອເຮີ້ຍ ກົກ ຍັງບໍ່ສຸກ ເປັນລາຍດົກກົກນີ້ນະ ຫຼອມຢູ່ເນາະ ຊ່ອຍຢູ່ ໝາກນ້ອຍ. ລາມ ບໍ່ເປັນເອົາດອກ ມັນບໍ່ສຸກ. ໄປເບິ່ງດົກກ່ອນນະ ນີ້ຊິ ນັ້ນນະ.